ໂອເຄ ເອົາ ເວົ້າໄປເລີຍບັດນີ້ນະ ເອົາເລີຍໂລດ ເອົາແຮງໆເລີຍ. ອັນນີ້ແມ່ນເຮົາມາເບິ່ງການລາຍງານຂອງຍອດຂາຍສິນຄ້າຂອງແຕ່ລະຜະລິດຕະພັນ ຂອງເບິດເດືອນ ຂອງເບິດເດືອນ ຫຼືວ່າເບິ່ງຍ້ອນຫຼັງ ເບິ່ງຍ້ອນຫຼັງຄືນເນາະ. ເຂົ້າມາເບິ່ງລາຍງານ ເປັນລາຍງານການຂາຍເນາະ. ຖ້າເຮົາຢາກຮູ້ກຳໄລ ຢາກຮູ້ລາຍຮັບລາຍຈ່າຍຂອງສິນຄ້າເຮົາໄດ້ຂາຍຫຍັງແດ່ ເບິ່ງໂຕນີ້ເປັນຕາຕະລາງ ໂຕນີ້ເປັນລາຍງານ ເຮົາກົດເຂົ້າມາລາຍງານ. ລາຍງານ ເຮົາມາກົດປະເພດກຸ່ມສິນຄ້າ. ໂຕນີ້ແມ່ນຈະຂອງລ່າສຸດ ໂຕນີ້ແມ່ນນັບຕັ້ງແຕ່ວັນທີ 28 ເດືອນ 7 ຫາວັນທີ 31 ເດືອນ 7 ແລ້ວເຮົາຢາກເບິ່ງຍ້ອນຫຼັງຂອງເດືອນແລ້ວນີ້ ແມ່ນເຮົາມາກົດເວລາ ເລືອກຕົງນີ້ເລີຍ ວັນທີ 1 ແຕ່ວັນທີ 1 ເດືອນ 5 ຫາວັນທີ 31 ເດືອນ 7 ເຮົາກົດສ້າງບົດລາຍງານ. ດຽວອ້າຍຊິເຊັກວິດີໂອຕື່ມກໍໄດ້ ເບິ່ງຕື່ມ. ອັນນີ້ເຮົາຈະຮູ້ເລີຍວ່າເຮົາໄດ້ຂາຍຫຍັງແດ່ ຫຼາຍກວ່າໝູ່ ໄດ້ຂາຍຫຍັງແດ່ ດີທີ່ສຸດໃນຮ້ານ. ປິ່ນລອງເປີດ Excel ເຮັດລາຍງານ. ອັນນີ້ແມ່ນເປັນ Excel ເຮັດລາຍງານ. ເຮົາສາມາດໂຫຼດເປັນ PDF ໄຟລ໌ໄດ້ ໂຫຼດເປັນ Excel ໄດ້ ຕົວນີ້. ເຢັນໂຫຼດເລີຍ. ເອົາ ໂອເຄ ຕົວນີ້ແຫຼະ ມັກຕົວນີ້ແຫຼະ. ເບິດເດືອນ. ດຽວນ້ອງກໍຈະໄປສຶກສາຕື່ມ ສາມາດກົດເຂົ້າໄປເບິ່ງ ແມ່ນ ບໍ່ໄດ້ເນາະ ມັນເປັນສີຟ້າ ເປັນສີຟ້າ ບໍ່ໄດ້. ໂອເຄ ຈຳນວນທັງໝົດຂາຍຫຍັງແດ່ ຂາຍຫຍັງແດ່ ເປັນເງິນເທົ່າໃດ. ບັນທຶກໄວ້.